ໂອເຄ ສະບາຍດີເນາະ ນັກຮຽນທຸກຄົນ. ຄລິບນີ້ຈະເປັນຄລິບອາຈານຈະສ້າງການຕັ້ງຄ່າເບື້ອງຕົ້ນເນາະ ຂອງການລັອກອິນ ຫຼືວ່າການສ້າງຢູເຊີເນາະ. ກ່ອນໝົດໂຕນີ້ ກ່ອນທີ່ເຮົາຈະເຂົ້າມາໜ້ານີ້ ເຮົາຕ້ອງຕີຕາມໂລຄໍໂຮສເນາະ ຕາມດ້ວຍຈຸມລາ ແລ້ວກະຈຸມລາທີ່ເຮົາຕັ້ງຊື່ໄວ້ເນາະ ແລ້ວກະຫຼັງຈາກນັ້ນ ຕາມດ້ວຍແອັດມິນິສເຕເຕີເນາະ ຕົວຢ່າງ ໂອເຄ ເອັນເຕີປຶບ ມັນຈະມາໜ້ານີ້ເນາະ. ໂອເຄ ຫຼັງຈາກນັ້ນໃຫ້ພວກເຮົາຕີຢູເຊີລົງໄປເລີຍເນາະ ຕີຢູເຊີລົງໄປ ຈະຕັ້ງຊື່ວ່າແອັດມິນເນາະ ຕີລົງໄປ ເອັນເຕີເຂົ້າໄປເລີຍ. ໂອເຄ ມັນຈະເຂົ້າມາໜ້ານີ້ເນາະ ເປັນໜ້າຕາການຈັດການຂອງຈຸມລາເວີຊັນ 2.5 ເນາະ. ຕໍ່ໄປເຮົາຈະມາຕັ້ງຄ່າຂັ້ນຕອນທຳອິດກ່ອນ ກໍຄືເປັນການຕັ້ງຄ່າລະຫວ່າງໂປຣໄຟລ໌ບໍເນາະ ໂປຣໄຟລ໌ ກໍຄືໂຕນີ້ເປັນໂປຣໄຟລ໌ ໂຕນີ້ແມ່ນຂອງຊູເປີໄວເຊີ. ຕົວຢ່າງວ່າເຮົາຕ້ອງການປ່ຽນລະຫັດເນາະ ລະຫັດທີ່ເຮົາລັອກອິນມາກີ້ນີ້ເນາະ ກ່ອນຈະເຂົ້າມາໜ້ານີ້ ນີ້ເນາະ ແມ່ນໃຫ້ເຮົາປ່ຽນຕາມສະບາຍເລີຍ ຄອນເຟີມຕາມນີ້ເນາະ ແມ່ນເອົາໃສ່ໃໝ່ບໍເນາະ ຕີເຂົ້າໃໝ່ເລີຍກໍໄດ້ ຫຼືວ່າເຮົາບໍ່ຕ້ອງການ ເຮົາກໍອອກກ່ອນກໍໄດ້. ໂອເຄ ຕໍ່ໄປເປັນການຄອນຟິກໂຄໂບ ໂຄໂບຄອນຟິກກູເຣຊັນເນາະ ໂຕນີ້ເປັນການຄອນຟິກເບື້ອງຕົ້ນ ຕົວຢ່າງວ່າເຮົາຕ້ອງການຢາກໃຫ້ເວັບເຮົາຫັ້ນເນາະ ປິດຊົ່ວຄາວບໍ ເປັນໃຊ້ອອບລາຍ ເຫັນບໍ່? ເຮົາຕ້ອງການປິດແບບປັບປຸງເວັບ ໃຊ້ຊົ່ວຄາວ ກໍໄປຄລິກວ່າເຢສເນາະ. ສ່ວນວ່າໃຊ້ເນມເປັນໃຊ້ຂອງຊື່ເວັບໄຊທີ່ເຮົາຕັ້ງມາກ່ອນໜ້ານີ້ນີ້ເນາະ ແລ້ວເຮົາຈະຂຽນຂໍ້ຄວາມຝາກໄວ້ ຕົວຢ່າງວ່າ ຂໍອະໄພ ປິດປັບປຸງເວັບຊົ່ວຄາວເດີເນາະ ຂຽນໃສ່ ແລ້ວຄລິກຄຳວ່າເຢສເນາະ. ໂຕນີ້ ກໍລະນີນີ້ເຮົາຕ້ອງໄປວິວເບິ່ງກ່ອນໜ້ານີ້ເບິ່ງວ່າມັນຈະເປັນລັກສະນະນີ້ເນາະ. ໂຕນີ້ເປັນ ໂອເຄ ບໍ່ເປັນຫຍັງ ອັນນີ້ເປັນເທັມເພລດທີ່ອາຈານຈຳລອງໂຫຼດມາໃຊ້ໃໝ່ເນາະ. ຄລິບຕໍ່ໄປອາຈານຈະສ້າງໂຕການສ້າງເທັມເພລດອີກເນາະ. ໂອເຄ ບໍ່ເປັນຫຍັງ ແຕ່ວ່າໃນທີ່ນີ້ ເມື່ອເວລາເຮົາປິດຄຳສັ່ງວ່າໃຊ້ອອບລາຍ ຄລິກວ່າເຢສເນາະ ລອງເບິ່ງເນາະ ລອງເຊບ ລອງເຊບໂຄດແລ້ວ ອາຈານລອງເຊບເບິ່ງກ່ອນກໍໄດ້ ເຊບປຶບ ຫຼັງຈາກນັ້ນ ລອງໄປວິວເບິ່ງ ວິວໃຊ້ເບິ່ງວ່າມັນຊິຂຽນວ່າ ຂໍອະໄພ ປິດປັບປຸງເວັບຊົ່ວຄາວເດີເນາະ. ລອງເບິ່ງ ວິວໃຊ້ປຶບ ໂອເຄ ເຫັນບໍ່ ມັນຈະມີຄຳວ່າ ຂໍອະໄພ ປິດປັບປຸງເວັບໄຊຊົ່ວຄາວເດີເນາະ. ໂຕນີ້ແມ່ນໂຕຮູບທີ່ອາຈານເອົາໃສ່ເມື່ອກີ້ ລືມບອກຂັ້ນຕອນໜຶ່ງເນາະ ຄືທີ່ວ່າເຮົາຕ້ອງການໃສ່ຮູບ ຄືສະເລັກນີ້ເນາະ ສະເລັກ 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 ແລ້ວມັນຈະບອກໄປເລືອກເອົາຮູບທີ່ເຮົາຕ້ອງການໃສ່ເນາະ. ຮູບໂຕນີ້ມັນມາກັບຈຸມລາທີ່ວ່າເຮົາຕັ້ງໄປແລ້ວນີ້ເນາະ ອາຈານມາໃສ່ທົດລອງໃຫ້ເບິ່ງຊື່ໆ ຕ້ອງການຮູບໃດກໍຄລິກ ຄລິກແລ້ວກໍອິນເສີດເຂົ້າໄປເລີຍເນາະ. ໂຕນີ້ຕ້ອງການເອົາຢູ່ຄອມມາບໍ ຫຼືວ່າຄລິກໃສ່ນີ້ກໍໄດ້ເນາະ ແຕ່ວ່າຂະໜາດຂອງໄຊນີ້ບໍ່ເກີນ 10 ເມັກເນາະ 10 ເມກາໄບ. ໂອເຄ ລອງໂຄດເອົາກ່ອນເນາະ. ຕໍ່ໄປເມື່ອມັນເປັນຈັ່ງຊີ້ແລ້ວເນາະ ມັນອອກມາຊີ້ໄດ້. ອັນຖ້າວ່າເຮົາຜູ້ໃດ ເຮົາປິດປັບປຸງຊົ່ວຄາວ ຕົວຢ່າງເຮົາຮູ້ລະຫັດບໍ ກໍສາມາດຈຶ່ງເຂົ້າເບິ່ງໄດ້. ຕົວຢ່າງວ່າ ກໍລະນີນີ້ອາຈານຮູ້ລະຫັດແລ້ວເນາະ ອາຈານຕີໄປເລີຍນະ. ອັນນີ້ຄັນຖ້າໃຜບໍ່ຮູ້ລະຫັດ ຢູເຊີເນມຈະບໍ່ສາມາດເຂົ້າໄດ້ເນາະ. ແຕ່ອັນນີ້ອາຈານຮູ້ແລ້ວ ເອົາຕົວເກົ່າໃສ່ປຶບ ເຫັນບໍ່? ເຮົາຈຶ່ງສາມາດເບິ່ງໄດ້ເນາະ. ຕົວນີ້ຈະເປັນຂອງແອັດມິນ ລອກເຂົ້າມາ ແລ້ວກໍສາມາດລັອກເອົາໄດ້ອີກເນາະ. ຮາຍ ຊູເປີຢູເຊີ ຕົວນີ້ເປັນຜູ້ຈັດການຊູເປີ ຜູ້ຈັດການໃຫຍ່ ກໍຄືຜູ້ສ້າງນັ້ນເອງເນາະ. ລັອກເອົາເບິ່ງ ລັອກເອົາປຶບ ໂອເຄ ຈະກັບມາໜ້ານີ້ຄືເກົ່າເນາະ. ຄັນຖ້າວ່າບໍ່ຕ້ອງການທຳມະຊາດ ບໍ່ ມັນຕ້ອງການສະແດງໜ້ານີ້ ເຮົາຕ້ອງການວິວເປັນທຳມະຊາດ ເປັນວິວໜ້ານີ້ບໍເນາະ ເຮົາກໍມາຕັ້ງຄ່າຄືນ ຕິກຄຳວ່າໂນເນາະ ແລ້ວກໍເຊບ ເຊບ ປະໄວ້ກ່ອນ ເພື່ອຈະສ້າງຕໍ່ໄປເນາະ. ເຊບແອນໂຄດເລີຍກໍໄດ້ ເຮົາບໍ່ຕ້ອງການສ້າງ ບໍ່ຕ້ອງການ ບລັອກເທື່ອເນາະ. ໃນໜ້ານີ້ໝາຍຄວາມວ່າເຮົາຕ້ອງການເປີດເຜີຍ ເພື່ອຈະຕ້ອງການວິວເບິ່ງວ່າເວັບໄຊເຮົານີ້ເປັນແນວໃດເນາະ. ເຮົາເລີຍໂນໄວ້ກ່ອນ. ໂອເຄເນາະ, ຂັ້ນຕອນຕໍ່ໄປ ເຊບໂຄດເລີຍ. ໂອເຄ ອັນນີ້ເປັນແບບໜຶ່ງແລ້ວເນາະ. ຕໍ່ໄປອາຈານຊິມາແນະນຳເລື່ອງການໃສ່ຢູເຊີ ຄືລັອກອິນລັອກເອົາເມື່ອກີ້ເນາະ. ອາຈານຈະມາສ້າງຢູເຊີ ຈັດການຢູເຊີ ຄືລັອກຢູເຊີແອດມິນເມື່ອກີ້ ເຂົ້າໄປທີ່ຄຳວ່າຢູເຊີແມເນເຈີ ເຂົ້າໄປເລີຍ. ຢູ່ນີ້ມັນຈະມີຢູເຊີໜຶ່ງ ຊື່ວ່າຊຸບເປີຢູເຊີ ກໍຄືເຮົາເອງເນາະ, ໂຕທຳອິດເລີຍທີ່ເຮົາສ້າງນີ້ເນາະ. ຂຽນຊື່ວ່າແອດມິນເນາະ, ຊຸບເປີຢູເຊີ ແລະ ອີເມວອາຈານຕັ້ງຕາມນີ້ເນາະ. ວິທີສ້າງຢູເຊີໃໝ່ກໍຄືເຂົ້າໄປທີ່ຄຳວ່ານິວ ນິວ ຫຼັງຈາກນັ້ນຕີຕັ້ງຄຳວ່າ ອາຈານຕັ້ງຊື່ວ່າແອດມິນ 2 ຕົວຢ່າງເນາະ, ແອດມິນ 2 ລັອກອິນເນມ ອາຈານໃສ່ແອດມິນ 2 ຄືເກົ່າເນາະ, ໃນລັອກອິນເນມ ພາສເວີດ ໂອເຄ ພາສເວີດເຂົ້າໄປ ຄອນເຟີມອີກບາດໜຶ່ງ. ອີເມວ ອີເມວ ຕັ້ງອີເມວໄວ້ເນາະ, ຈະຕັ້ງຊື່ແອດມິນ 2@gmail.com. ໂອເຄ ລອງໃສ່ຕົວໃດກໍໄດ້ເນາະ, ອັນນີ້ເນາະ ເຮົາທົດລອງຊື່ໆ. ຫຼັງຈາກນັ້ນ ຕັ້ງແລ້ວ ໃຫ້ເຮົາມາກຳນົດຄ່າກໍຄື ຕອນນີ້ເຮົາບໍ່ເປັນຫຍັງເນາະ, ຕອນນີ້ເນາະ ເຮົາຊິຕັ້ງເປັນຕົວໃດ? ເປັນແອດມິນບໍ? ເປັນແມເນເຈີບໍ? ຕົວຢ່າງວ່າອາຈານຊິຕັ້ງເປັນແອດມິນເນາະ, ເພີ່ມເຂົ້າມາ. ອັນນີ້ເປັນຊຸບເປີ ແມ່ນຕົວທຳອິດທີ່ເຮົາຕັ້ງ ທີ່ເຮົາເຂົ້າມານີ້ເນາະ, ຕັ້ງເປັນແອດມິນເບິ່ງ. ໂອເຄ ລອງຕັ້ງເປັນແອດມິນ ຊື່ແອດມິນ 2 ເນາະ, ເຊບ ແອດ ເຊບປຶບເນາະ, could not install function. ອາຈານຊິເອົາໃໝ່ກໍໄດ້ວ່າ could not install function ໝາຍຄວາມວ່າມັນຢາກຕັ້ງໃໝ່ບໍ? ຕັ້ງແອດມິນ ອໍ ມັນໄດ້ແລ້ວເນາະ, ບໍ່ເປັນຫຍັງ. ໂອເຄ ອາຈານຊິລອງລັອກເອົາ ລັອກອິນເບິ່ງກ່ອນກໍໄດ້. ໂອເຄ ອາຈານເຊບ ອາຈານຊິໂຄດກ່ອນເນາະ. ປຶບ ເຫັນບໍ່ ມັນໄດ້ແລ້ວ ຊື່ວ່າແອດມິນ 2 ຢູເຊີກຣຸບມັນຂຽນວ່າແອດມິນເນາະ, ແອດມິນ. ແລ້ວລອງລັອກເອົາເບິ່ງ ປຶບ ມາຕັ້ງຊື່ວ່າແອດມິນ 2. ເຂົ້າໄປທີ່ແອດມິນ 2 ເນາະ. ໂອເຄ ນີ້ ມັນຈະມີອອກໂຊອອກມານີ້ເລີຍວ່າເປັນຂອງແອດມິນ 2 ເນາະ, ຕົວນີ້ເນາະ ທີ່ເຮົາຕັ້ງເຂົ້າມານີ້. ຟັງຊັນມັນຈະມີໜ້ອຍກວ່າຂອງຊຸບເປີໜ້ອຍໜຶ່ງ ນີ້ ຂອງແອດມິນຕົວນີ້ເນາະ. ມັນຈະຄ້າຍໆກັນ ແຕ່ວ່າການໃສ່ຄອນຟິກໜ້າຕາເມື່ອກີ້ຈະຕ່າງຈາກຕົວຊຸບເປີໜ້ອຍໜຶ່ງເນາະ, ຕົວນີ້ເນາະ ຊຸບເປີໄວເຊີເມື່ອກີ້ໜ້ອຍໜຶ່ງ. ເມື່ອກີ້ໂຕທີ່ເຮົາໃສ່ມັນຈະມີໃຫ້ຄອນຟິກ ໂຕທີ່ເຮົາປັບ ປິດປັບປຸງຊົ່ວຄາວບໍເນາະ, ເວລາມັນຈະມີຢູ່ນີ້ເນາະ ເມື່ອກີ້ເນາະ. ແຕ່ວ່າແອດມິນມັນຈະບໍ່ໃຫ້ສ້າງເນາະ. ຕົວຢ່າງວ່າເຮົາຊິສ້າງຕົວໜຶ່ງເບິ່ງ, ຕົວຢ່າງສ້າງອີກຕົວໜຶ່ງເບິ່ງ ເປັນແມເນເຈີເບິ່ງເນາະ. ໂອເຄ ລອງນິວໃໝ່ຄັ້ງໜຶ່ງ ເປັນແມເນເຈີເບິ່ງ ປຶບ ຈະຕັ້ງເປັນແອດມິນ 3 ເນາະ, ແອດມິນ 3 ແອດມິນ 3. ໂອເຄ ຕັ້ງພາສເວີດອີກຄັ້ງໜຶ່ງ, ອີເມວກໍຈະຕັ້ງແອດມິນ 3@gmail ເນາະ. ໂອເຄ ຕັ້ງເປັນແມເນເຈີເບິ່ງວ່າໜ້າຕາມັນຊິຕ່າງຈາກກັນບໍ່ເນາະ. ຫຼັງຈາກນັ້ນ ເຊບແອນໂຄດກໍໄດ້ ເຊບແອນໂຄດເນາະ. ຕໍ່ໄປລັອກເອົາອອກເບິ່ງ, ເຮົາຊື່ວ່າແອດມິນ 3 ເນາະ ເປັນແມເນເຈີ. ແຕກຕ່າງຕົວໜ້າຕາຕົວນີ້ຈະເປັນລັກສະນະ ໂອເຄ ເປັນລັກສະນະນີ້ເນາະ ມີຟັງຊັນຢູ່ປະມານນີ້. ເຮົາລອງເອົາເບິ່ງ ແລ້ວເຂົ້າໄປທີ່ Manager ເບິ່ງ admin 3 ລັອກອິນໄປເບິ່ງ ປຶບ ເຫັນບໍ່? ໃນ Manager ນີ້ຈະມີພຽງແຕ່ວ່າໃຫ້ເຮົາສ້າງຂໍ້ມູນອັບໂຫຼດຂຶ້ນຊື່ໆເນາະ. ມັນຈະມີຈະນ້ອຍລົງ ນ້ອຍລົງໂຕນີ້ ຕາມລຳດັບການເຮັດວຽກ Super Admin ຈະມີ ຕໍ່ມາເປັນ Admin Manager Administrator ຕໍ່ມາແມ່ນ Manager ເນາະ. ອັນນີ້ຈະແຕກຕ່າງກັນເນາະ. ໂຕນີ້ເຮົາເບິ່ງວ່າມີຈັກ user ບໍ່ ຈະບໍ່ສາມາດເບິ່ງໄດ້ເລີຍໂຕນີ້ເນາະ. User ເຮົາສ້າງຢູ່ໃສ? ຄັນຊັ້ນເຮົາຕ້ອງການປັບປຸງໃໝ່ບໍ່ user ນີ້ ເຮົາຕ້ອງການແກ້ໄຂໃໝ່ ເຮົາຕ້ອງເຂົ້າໄປທີ່ Admin ໂຕທຳອິດເລີຍ Admin ຫຼັກເຮົາເນາະ. ອາຈານຂຽນວ່າ Admin ເນາະ ໂຕ Super ເລີຍ Super ທີ່ໂຕທີ່ຕັ້ງທຳອິດເລີຍ ເຫັນບໍ່? ມັນຈະມີຄົບທຸກອັນເລີຍ. ໂຕນີ້ເປັນການສ້າງ user ເນາະ ເປັນການສ້າງ user ທີ່ວ່າທົດລອງເບິ່ງວ່າມັນ ໃຫ້ພວກນ້ອງຮູ້ວ່າມັນແຕກຕ່າງກັນຈັ່ງໃດ ການສ້າງ user. ເມື່ອເວລາເຮົາຈະເປັນ supervisor ເຮົາຕ້ອງການກຳນົດໃຫ້ຄົນອື່ນທີ່ເຂົ້າມາໃຊ້ໃນເວັບເຮົາເນາະ ເຮົາຈັດຢູ່ໃນ super user ບໍ ຫຼືວ່າເປັນ admin ຫຼືວ່າເປັນ manager ຫຼືຊິວ່າເປັນຜູ້ຊົມ publish ທຳມະດາກໍໄດ້ເນາະ ແລ້ວແຕ່ຮູບແບບໃນການທີ່ກຳນົດ ເຮົາເປັນຜູ້ຈັດການເອງເນາະ. ໃນການສ້າງກຳນົດຕັ້ງຄ່າຕົວ cable config ນີ້ກັບຕົວມີການສ້າງ user ນີ້ມີເທົ່ານີ້ເນາະ. ຕໍ່ໄປຂໍຂອບໃຈສຳລັບການຕິດຕາມໃນຄລິບນີ້. ວັນນີ້ຕໍ່ໄປອາຈານຈະໄປສ້າງເລື່ອງກ່ຽວກັບການສ້າງ ອັບໂຫຼດເທັມເພລດກ່ອນກໍໄດ້ເນາະ. ບົດຮຽນຕໍ່ໄປ ແຕ່ວ່າໂຕນີ້ອາຈານຈະພໍເທົ່ານີ້ກ່ອນ. ໂອເຄ ຂອບໃຈເນາະ.